ກະເດແອນໆໆຢູ່ ພີ່ນ້ອງເອີຍເນາະ. ສະບາຍດີເດີຫຼ້າເດີ. ໂດຍ ສະບາຍດີເດີເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ໄປຮອດພຸ້ນບັດນີ້ ແລະທາງລຸ່ມຫັ້ນມັນມີສວນກາເຟ. ໂດຍ ແຕ່ວ່າຖາມວ່າມັນຫຼາຍບໍ່ ມັນກໍບໍ່ໄດ້ຫຼາຍເດ້ພີ່ນ້ອງເນາະ. ເພາະວ່າລົມນີ້ພີ່ນ້ອງເນາະ ມັນຊິລົງມາແຖວນີ້ແຫຼະນີ້. ໂດຍ ລົມ ລົງມາແຖວນີ້. ແຕ່ວ່າເຮົາຢາກໄດ້ທັງພໍ່ເພິ່ນທັງແມ່ເພິ່ນມາເບິ່ງນະວ່າ ໄມ້ມັນບໍ່ລົມໄປທາງພຸ້ນ ລົມມານີ້ ແຕ່ວ່າເພິ່ນຊິໄລ່ ເພິ່ນໄລ່ເດ້ ຄັນກົກນີ້ກໍ 300,000 ສົມມຸດເນາະ ມັນກໍ 300,000 300,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລົງຍ່າງເບິ່ງກ່ອນໄປ ໄປລົງຍ່າງເບິ່ງ ຂໍອະນຸຍາດ ໄປລົງກັນພຸ້ນນະ. ຍ່າງໄປ ຍ່າງໄປກ່ອນນະ ໄປ. ພີ່ນ້ອງເອີຍ ເອົາ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຕອນແລງໆເນາະ ພີ່ນ້ອງເນາະ. ດຽວລັອກລົດກ່ອນ ເບິດສູ່ຄູ່ສູ່ຄົນ. ພໍດີບໍລີກັບທີມງານເນາະ ພີ່ນ້ອງ ເຂົ້າມາໝູ່ບ້ານນ້ອງສາລີຫັ້ນແຫຼະ ແລ້ວກະບໍລີຊິພາພີ່ພານ້ອງໄປເບິ່ງຄວາມຮຽບຮ້ອຍຂອງທີ່ໃໝ່ຂອງເພິ່ນ ແລະ ວ່າຕອນນີ້ມັນເປັນຈັ່ງໃດ ສະພາບມັນ. ມື້ວານນີ້ບ່າວຍາວໄປຖ່າຍແລ້ວ ແຕ່ວ່າມັນກະມີບັນຫາກັນ ຄືເຮົາຕັດຕົ້ນໄມ້ນີ້ບໍ່ໄດ້ ຄືລາຍລະອຽດບໍລີກະແຈ້ງໄປແລ້ວແຫຼະ ກັບບ່າວຍາວມື້ວານນີ້ເນາະ. ບັດນີ້ລະທາງເຮົາ ຫຼືວ່າບ່າວຍາວນີ້ ເພິ່ນຊິເອົາຈ້າງຊ່າງ ຫຼືວ່າຈ້າງນ້ອງເຂີຍບ່າວອານົງນີ້ມາເຄລຍພື້ນທີ່ ເຄລຍພື້ນທີ່ຂອງນ້ອງສາລີນີ້ ໃຫ້ມັນຮຽບຮ້ອຍ ມາຕັດມາຫຍັງສ່ວນທີ່ມັນເສດມັນເຫຼືອ ເພາະວ່າຕົ້ນໄມ້ນີ້ມັນຫັກທັບ ຫັກທັບເລີຍມາດິນເຂົາເຈົ້າພີ້. ໂຕນີ້ເດ້ພີ່ນ້ອງເອີຍ ໂຕນີ້ ເພາະມື້ວານນີ້ເຈົ້າຂອງລາວມາບອກຢູ່ວ່າ ອະນາໄມໃຫ້ແມ່ແດ່ເດີ ລາວກໍຊິຂຶງ ເຮັດຮົ້ວໃໝ່ ແລ້ວກໍຊິປູກກາເຟຫັ້ນນະ ລາວກໍບໍ່ໄດ້ວ່າຮ້າຍບໍ່ໄດ້ຄຽດດອກ ລາວກໍມາບອກກັນຈົບດີເນາະ ມື້ວານນີ້. ບໍລີກໍຊິມາຖ່າຍຄລິບຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງເພີ່ມເຕີມ ເພີ່ມຕື່ມ ເລື່ອງເຂດນ້ອງສາລີ ແລ້ວກໍພານັດນ້ອງເພິ່ນມາຍ່າງມາເບິ່ງທີ່ໃໝ່ນຳກັນພີ້ເລີຍ ພີ່ນ້ອງເອີຍເນາະ ວ່າມັນມີບັນຫາຢູ່ໝ່ອງໃດຈັ່ງໃດຫັ້ນນະ ທີ່ມັນຈະ ເຮົາຊິຕັດລົງ ວ່າມັນເປັນຫຍັງມັນຈັ່ງຕັດບໍ່ໄດ້ຫັ້ນນະ. ມາຄຸຍນຳກັນກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ ແລ້ວກໍຈັ່ງຊິເດີນທາງ ເພາະວ່າເຂດນ້ອງສາລີນີ້ກໍ ພໍ່ແມ່ພີ່ນ້ອງຫຼາຍຄູ່ຫຼາຍຄົນກຳລັງຕິດຕາມກັນຢູ່ ໃຫ້ຄວາມສົນໃຈກັນເຂົ້າມາຄ່ອນຂ້າງຫຼາຍພີ່ນ້ອງເອີຍເນາະ. ໄປໆ ມາເບິ່ງນຳກັນ ດຽວ ມັນກະເດແອນໆໆຢູ່ ພີ່ນ້ອງເອີຍເນາະ. ສະບາຍດີເດີຫຼ້າເດີ. ໂດຍ ສະບາຍດີເດີເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ໂອເຄ ພີ່ນ້ອງເອີຍເນາະ. ເອົາ ວ່າໄດ້ຊີໂອ. ສະບາຍດີພີ່ນ້ອງເອີຍເນາະ ສະບາຍດີເດີ. ກໍມາຖ່າຍຄລິບຕື່ມວ່າຊັ້ນຊະ ອະທິບາຍໃຫ້ພີ່ໃຫ້ນ້ອງຟັງວ່າ ມັນມີບັນຫາຢູ່ໝ່ອງໃດຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ບັນຫາກະໂຕນີ້ບໍ່ເປັນຫຍັງພີ່ນ້ອງເອີຍເນາະ ໂຕນີ້ທາງຂອງອ້າຍເກີດເພິ່ນ. ຄົນລະຄົນບໍ່ໂຕນີ້? ໂຕນີ້ດິນນີ້ແຫຼະ ຕອນດຽວ. ໂຕນີ້ລາວບໍ່ມີບັນຫາໂຕນີ້ ບໍ່ມີບັນຫາ ລົມກໍບໍ່ເປັນຫຍັງເບິ່ງ. ຄ່າໃດທີ່ເພິ່ນວ່າຢ້ານມັນຖືກ? ນີ້ແຫຼະ ທາງນີ້ ທຽງນີ້ມານີ້. ອັນນີ້ຫຼັກແດນບໍ່ນະ? ໂດຍ. ໂຕນີ້ຫຼັກແດນເລີຍໂຕນີ້. ຮະ ໂຕນີ້ບໍ່? ເອີ ໂດຍ ຄ່ານີ້ ຄ່ານີ້ມານີ້ ໄປຮອດພຸ້ນບັດນີ້. ໂດຍ ແລະທາງລຸ່ມຫັ້ນມັນມີສວນກາເຟ. ໂດຍ ແຕ່ວ່າຖາມວ່າມັນຫຼາຍບໍ່ ມັນກໍບໍ່ໄດ້ຫຼາຍເດ້ພີ່ນ້ອງເນາະ. ເພາະວ່າລົມນີ້ພີ່ນ້ອງເນາະ ມັນຊິລົງມາແຖວນີ້ແຫຼະນີ້. ໂດຍ ລົມ ລົງມາແຖວນີ້. ແຕ່ວ່າເຮົາຢາກໄດ້ທັງພໍ່ເພິ່ນທັງແມ່ເພິ່ນມາເບິ່ງນະວ່າ ໄມ້ມັນບໍ່ລົມໄປທາງພຸ້ນ ລົມມານີ້ ແຕ່ວ່າເພິ່ນຊິໄລ່ ເພິ່ນໄລ່ເດ້ ຄັນກົກນີ້ກໍ 300,000 ສົມມຸດເນາະ ມັນກໍ 300,000 300,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລົງຍ່າງເບິ່ງກ່ອນ ໄປ ໄປລົງຍ່າງເບິ່ງ ຂໍອະນຸຍາດ ໄປລົງກັນພຸ້ນນະ. ກວ່າໄດ້ 10 ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂຕນີ້ຂອງເພິ່ນບໍ່ໂຕນີ້ນະ? ໂດຍ. ກົກກາເຟເພິ່ນເບິດເລີຍອັນນີ້ເນາະ. ໂດຍ. 11 12 13 ທາງນີ້ບໍ່ຫຼາຍ 14 15 16. ໂຕ ດຽວໆ ໂຕນີ້ແຫຼະວ່າທີ່ວ່າຖືກແລ້ວບໍ່ມີບັນຫາເລີຍ. ໂຕນີ້ແຫຼະ. ໂຕນີ້ບໍ່? ໂດຍ ຄືໂຕນີ້ ໂຕນີ້ ໂຕນີ້ມີບັນຫາໂຕນີ້. ໂຕນີ້ບໍ່ມີ. ໂດຍ ອັນນີ້ພຽງນັ້ນໄປ ໂຕນີ້ທີ່ເພິ່ນຊື້ນຳບໍ່? ຊື້ດິນນຳບໍ່? ຂາຍດິນໃຫ້ບໍ່? ນີ້ໆ ຫຼັກນີ້ ຫຼັກຝັ່ງພີ້ລະແມ່ນຂອງເຈົ້າຂອງດິນທີ່ຂາຍໃຫ້ ໂດຍ ບໍ່ມີບັນຫາໂຕນີ້ ຝັ່ງໂຕນັ້ນໄປລະມີບັນຫາ ວ່າຊັ້ນຊະ ປ້ຳກໍບໍ່ໃຫ້ມັນຖືກນີ້ເພິ່ນວ່າ ເບິ່ງ ບ່າວນົງຫຍັບໄປລອງເບິ່ງ ເອົາລົງມາລຸ່ມພີ້ເອົາ ມາໃຫ້ພີ່ໃຫ້ນ້ອງເບິ່ງນຳກັນແບບ ເປີເຊັນຈະໂລນນີ້ ເພາະວ່າຢູ່ນີ້ມັນກໍຫ່າງໆເດ້ນີ້ ກະຫ່າງ ນີ້ ບໍ່ເປັນຫຍັງ ແທບຈະບໍ່ມີຕົ້ນໄມ້ເລີຍ ເຫັນບໍ່ພີ່ນ້ອງເອີຍ ນີ້ ມີກະເພນີ້ກໍບໍ່ໄດ້ງາມນີ້ ບໍ່ໄດ້ແມ່ນວ່າເວົ້າຫຍັງລາວເດີ ອັນນີ້ກໍມັນກໍບໍ່ໄດ້ຄ່ອຍນີ້ປານໃດ ເຫັນບໍ່ ມີນ້ຳສອງສາມຕົ້ນນີ້ ຖ້າເຮົາຊິລົ້ມໂຕນີ້ມານີ້ ຄືໂຕນີ້ແຫຼະມັນມີບັນຫາກັນ ຖ້າເຮົາຕັດແລ້ວມັນຕ້ອງລົງມາພີ້ຫັ້ນນະພີ່ນ້ອງເອີຍ ແລະເພິ່ນວ່າຢ້ານມັນຖືກກະເພເພິ່ນນີ້ ນີ້ ຢ້ານມັນ ເພິ່ນລາວຢ້ານມັນຖືກພີ້ ຂ້ອຍເບິ່ງຊົງນີ້ ຢ້ານຖືກພີ້ ບໍ່ຮອດໂຕນັ້ນ ແຕ່ເປີເຊັນມັນຊິຮອດບໍ່ ບໍ່ຮອດ ຮອດກໍບໍ່ຫຼາຍນີ້ ຮອດກໍໄຫວເປະມາລົງ ມັນກໍແປ້ວໜ້ອຍໜຶ່ງແຫຼະ ງາມັນເນາະ ຊິບໍ່ຮອດຊັ້ນເດ້ ຄັນວ່າມັນໂຊກດີກໍມັນຊິລົງມາພີ້ ແລ້ວກໍແມ່ນແລ້ວເລີຍນີ້ ລົງມາແຖວນັ້ນກໍແລ້ວຫະ ແຖວນັ້ນກໍບໍ່ໄດ້ມີເດ້ຫະ ຫັ້ນນະ ພີ່ນ້ອງເອີຍ ບັດນີ້ແຫຼະແນວໃດກໍຢ່າ ເພິ່ນບໍ່ໃຫ້ຕັດ ບໍ່ໃຫ້ຖືກຂອງເພິ່ນເລີຍ ຖ້າຖືກກໍເພິ່ນຊິປັບໃໝບໍ່ ຫຼືວ່າຈັ່ງໃດນີ້ ເຮົາກໍຢ້ານມັນຍາກອີກ ຖ້າມັນຖືກກໍຫັ້ນນະ ມັນຖືກກໍຖືວ່າເພິ່ນກໍວ່າປັບໃໝແຫຼະ ເພິ່ນບໍ່ໃຫ້ຕັດ ນີ້ເພິ່ນບໍ່ອະນຸຍາດເດ້ເນາະ ທີ່ເພິ່ນ ວ່າງ່າຍໆ ເພິ່ນບໍ່ໃຫ້ຖືກ ເອີ ເພິ່ນບໍ່ຢາກໃຫ້ທັບດິນເພິ່ນ ກໍບໍ່ຕິເພິ່ນເນາະ ພີ່ ບໍ່ ນີ້ ໂຕນີ້ເຮົາກໍບໍ່ ອັນນີ້ແຄ່ວ່າເຮົາມາທຳຄລິບອະທິບາຍໃຫ້ພີ່ໃຫ້ນ້ອງຟັງ ມັນເປັນສິດທິເພິ່ນ ວ່າ ແລ້ວບັດນີ້ແຫຼະ ມີ FC ທັງບ່າວຍາວກໍແນະນຳມາ ເພິ່ນວ່າແນະນຳແນວໃດທາງເຈົ້າ ເພິ່ນໃຫ້ເຮັດຈັ່ງໃດ? ໄປຕັດປາຍມັນ ຕັດປາຍ ເອົາ ອັນນີ້ໃສ່ໃຜກໍໄດ້ ເອົາ ໃຫ້ໄປຕັດປາຍ ຖາມວ່າຕັດໄດ້ບໍ່? ມັນໄດ້ພີ່ນ້ອງເອີຍ ແຕ່ວ່າກໍຕ້ອງໃຊ້ຜູ້ຊ່ຽວຊານ ແລ້ວກະຄ່າຈ້າງມັນກໍຈະເພີ່ມຂຶ້ນແລ້ວບັດນີ້ ມັນຢູ່ເທິງເດ້ ເພິ່ນໃຫ້ຂຶ້ນໄປບັ້ນບໍ່? ບັ້ນລົງມາທີລະຕອນບໍ່? ແມ່ນ ບັ້ນລົງຄືເຂົາເຈົ້າຖ່າຍຄລິບຫັ້ນບໍ່? ແມ່ນໆ ເຂົາເຈົ້າຂຶ້ນຖ່າຍຄລິບ ບໍ່ຄັກເດ້ພີ່ນ້ອງ ໃນຄລິບສັ້ນນະ ຄັກຢູ່ ແງ່ນ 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 ແງ່ນລົງມາຫັ້ນ ບັ້ນລົງມາທີລະຕອນ ທີລະຕອນຫະ ຖ້າມີດເຮົາກໍໄດ້ເດ້ ໂດຍ ໃຜຊິຂຶ້ນບັນຫາບັດນີ້? ແມ່ນ ໃຜຂຶ້ນ? ເອົາລົງບໍ່? ກໍເບິ່ງກ່ອນ ເບິ່ງ ຂຶ້ນເປັນບໍ່? ບໍ່ ແຕ່ຖາມວ່າຜູ້ເຮົາຈ້າງ ຜູ້ເພິ່ນກ້າອີ່ຫຼີມີ ມີ ມີ ຜູ້ຂຶ້ນ ມີ ກໍມີ ແຕ່ລາຄາ ແຕ່ລາຄາເງິນມັນກໍຊິກີຂຶ້ນຢູ່ຫັ້ນແຫຼະພີ່ນ້ອງ ມັນເປັນງານສ່ຽງ ງວດຕົ້ນໂພຢູ່ເທິງພຸ້ນເດ້ ເອີ ແມ່ນ ຫຼາຍບັ້ນຢູ່ ພາດຄືແລ້ວ ຄຳພາດກໍແມ່ນຄືແລ້ວເດ້ ເປັນງານສ່ຽງ ຄັນພາດແລ້ວເຮົາຜູ້ຈ້າງບໍ່ສະບາຍໃຈອີກເດ້ບັດນີ້ເນາະ ຜູ້ຢູ່ກໍບໍ່ໄດ້ ແມ່ນ ຄັນມັນເປັນຫຍັງມາ ຄົນຊິກ້າຢູ່ບໍ່ດິນຢູ່ນີ້ຕິ? ເຮົາບໍ່ໄດ້ເວົ້າ ກໍເວົ້າພື້ນຮ້າຍ ເວົ້າພື້ນຮ້າຍຊະ ເວົ້າກັນແບບນີ້ຊະພີ່ນ້ອງ ແຕ່ວ່າມັນກະ ໂອ້ຍ ເວົ້າລຳບາກໃຈເນາະ ພີ່ນ້ອງເອີຍ ຄິດວ່າຕົ້ນໄມ້ ບໍ່ ມັນຍາວເຕີບຢູ່ໃດ໋ 10 ປາຍແມັດ ໂອ້ຍ ກວ່າໄດ໋ ກວ່າໄດ໋ບໍ່ນ້ອງເອີຍ ປາຍມັນເດ້ ປາຍພຸ້ນ ແຕ່ຕົ້ນຮອດປາຍໂລດໃດ໋ ບໍ່ ຕົ້ນນີ້ເບົາຫຼີກໍຢ້ານວ່າຊິລົ້ມໄປທາງພຸ້ນ ຕົ້ນໂຕນີ້ ນີ້ນະ ຕົ້ນໂຕນີ້ ຕົ້ນທາງດຽວບໍ່ເປັນຫຍັງ ຕົ້ນໂຕນີ້ໃຫຍ່ນີ້ລະຫວາ ໂດຍ ມັນຊິລົງມານີ້ລະຫວາ ແມ່ນ ຕົ້ນໂຕນີ້ກໍຊິລົງມານີ້ ນີ້ນະ ຖືກກັນ ຖືກໂຕນີ້ຊື່ນະ ເບົາຫຼີ ຖືກໜ້ອຍໜຶ່ງ ຄັນຖືກນະ ມັນຊິລົງພີ້ແທ້ບໍ່? ກໍບໍ່ຮູ້ ໃຈຂ້ອຍຢ້ານມັນລົງພີ້ເດ້ ໂດຍ ໂຕໃຫຍ່ນີ້ຊິໄປພຸ້ນ ແຕ່ວ່າເຮົາຢ້ານມັນຊິເສຍໜ້ອຍໜຶ່ງໂຕນັ້ນ ມັນຊິພາດມາໃສ່ໂຕນີ້ ໂຕນີ້ແລ້ວເຈົ້າຂອງລາວຢ້ານຖືກນະ ປະເດັນມັນຢູ່ນີ້ ດຽວນີ້ຫັ້ນນະ ໂຕນັ້ນນະ ແຕ່ວ່າເຮົາຊິປຶກສາກ່ອນມື້ອື່ນເນາະ ເປີເຊັນນີ້ ເຮົາມາບ້ານນີ້ແຫຼະ ເຮົາບ້ານເຮົາກໍເບິ່ງ ສັງເກດເບິ່ງລົມແຮງນີ້ ເອີ ກໍຖາມຊ່າງລາວເບິ່ງອີກວ່າ ຖ້າເຮົາອະນາໄມຫຼອດໝົດແລ້ວ ເຮົາຊິ ຕັດຫຍັງເນາະ ມັນລົມ ເພິ່ນແປ້ນເຕີດ ບັດນີ້ເຮົາເບິ່ງ ເບິ່ງຕາມໄມ້ມັນບັດນີ້ ເບິ່ງຍາກພີ່ນ້ອງເອີຍເນາະ ເຮົາມາເບິ່ງທາງນີ້ນະ ຄືວ່າມັນຊິລົງໄປທາງ ພຸ້ນ ທາງພຸ້ນ ໂດຍ ເຫັນຫັ້ນເດ້ ເຮົາໄປຢືນເບິ່ງພຸ້ນເນາະ ຊິລົງພີ້ເດ້ ແມ່ນ ມັນຄົນລະແບບອີກ ຍາກອີກ ເບິ່ງຍາກໄປ ແຕ່ຜູ້ເພິ່ນເອົາລົງເປັນນະ ຊິລົງເປັນຢູ່ ຖ້າເພິ່ນເບິ່ງເນາະ ເພິ່ນມາເບິ່ງສອງຂ້າງເນາະ ໃຫ້ເພິ່ນເບິ່ງວ່າ ເອີ ແຕ່ວ່າໄມ້ນີ້ມັນເອນໄປທາງພຸ້ນເນາະ ແມ່ນ ມັນຫຼາຍເດ້ ແມ່ນ ຢາກເອນໆລົງທາງພຸ້ນຢູ່ຫຼາຍກວ່າ ຖ້າວ່າມັນລົງທາງພຸ້ນນະ ມັນຊິທັບໂຕນີ້ລົງ ແລ້ວກໍອ້າລົງຫັ້ນ ບໍ່ຖືກເລີຍກະເພນີ້ ບໍ່ຖືກ ແລ້ວບາດນີ້ຕົ້ນນີ້ນະ ເປີເຊັນນີ້ຖືກ ມັນຈະມາຖືກໝ່ອງນີ້ ຍັງໜ້ອຍໜຶ່ງເດ້ ຖືກໜ້ອຍໜຶ່ງ ເປະລົງໜ້ອຍໜຶ່ງນະ ເປະ ມັນຈະປານສີ່ຫ້າກົກນີ້ ມະເຂືອເປາະເປະນະ ໜ້ອຍໜຶ່ງ ເປະລົງໜ້ອຍໜຶ່ງກໍປະມານ ຄືວ່າແຫຼະ ເນຍ ໜ້ອຍໜຶ່ງກໍຢ່າ ເພິ່ນບໍ່ຢາກ ໜ້ອຍໜຶ່ງກໍຢ່າ ມັນເປັນຂອງເພິ່ນເດ້ ຈັກປີລະ ມັນຈັ່ງຊິຊ່ຳນີ້ ຕົ້ນກາເຟນີ້ ຈັກປີນະ? ບໍ່ຮູ້ ປະມານ 10 ນີ້ແຫຼະ 10 ປີພຸ້ນ ໂດຍ ມັນເກັບຫຼາຍປີເຕີບ ແກ່ແລ້ວ ຈົນແກ່ ອັນນີ້ມັນແກ່ແລ້ວອັນນີ້ເນາະ. ໂດຍ ແກ່ແລ້ວ ດົນແລ້ວນີ້. ຄັນວ່າເປັນຄົນກໍເຖົ້າແລ້ວ. ໂດຍ ແລະ ສາວເດ້. ໂອ້ ຄັນວ່າເປັນໝາກກະ 7 ປີ ຖ້າປູກເລີ່ມເປັນໝາກ 7 ປີ ພີ່ນ້ອງເອີຍ. ບ່າວນົງກໍເຄີຍປູກກາເຟ. ໂດຍ ໂດຍ. ບ່າວນົງໄປຖ່າຍຢູ່. ໂອ້ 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 ສວນບ່າວນົງບໍ່ຫຼາຍດອກ. ອໍ ສວນເຈົ້າກໍມີແລ້ວເນາະ. ໂດຍ. ມັນເຫຼືອແຕ່ອັນນີ້ແຫຼະ. ມັນປູກຍາກ ໂຕນີ້ເຮົາກໍບໍ່ຕິເພິ່ນອີກນີ້ກໍ ຖ້າເກີດມັນມາຟາດສວນລາວບັດນີ້ ລາວກໍຊິລຳບາກໃຈອີກ ສົມມຸດວ່າຊິເວົ້າຫຼາຍເວົ້າໜ້ອຍກະ ອັນນີ້ຂ້ອຍເວົ້າໄປເອງຂ້ອຍດອກອັນນີ້. ຫາກຖ້າວ່າໃຫ້ມາຮອດໂຕຫຼາຍນີ້ບໍ່ຮອດ ກໍບໍ່ຊົງຊິຮອດ ບໍ່ຮອດຈຸດໂຕນີ້. ອັນນີ້ຄັນມາຮອດມາທຸບຫຳກໍດອກ ກັນຮອດພຸ້ນ. ມາເຮັດຫຍັງເກາະ? ທຸບຫຳ. ທຸບຫຳ. ແມ່ນ. ທຸບກ່ອນໄດ້ບໍ່? ເອົາໄມ້ແປ້ນກັບໄມ້ຄ້ອນເດີ ມັນບໍ່ແຕກ ເອົາມາຮອງໄວ້ເດີ. ໂອ້ຍ ໃຫ້ກຽດກັນພີ່ນ້ອງເອີຍ. ໂອ້ຍ ແຕ່ຢາກຮາກເນາະ ວ່າຊັ້ນກັນເນາະ. ບໍ່ ມາຮອດນີ້ຍາກ ເປີເຊັນຍາກຢູ່ໂຕນີ້ ນີ້ແຫຼະກໍບໍ່ຮອດ ແຕ່ຢາກຮາກຢູ່ ວ່າຊັ້ນກັນເນາະ. ເລື່ອງຊີຣຽສເນາະ ເລື່ອງຕະຫຼົກ. ເອົາ ໃຫ້ວາລີເດີ ທຸບຈົນບໍ່ແຕກ ຄົນແຮງຫຼາຍ. ໃຊ່ແລ້ວບໍ່ ເພິ່ນຊິຕະຫຼົກນຳ ຢ້ານເພິ່ນຢາກຮາກຫັ້ນເນາະ. ທຳເຕັງ. ໄປ ຂຶ້ນໄປເດີ່ນນ້ອງສາລີບັດນີ້ ໄປຈັກໜ່ອຍປະ ມັນຢາກຄ່ຳຢາກມືດແລ້ວ ຈັກໜ່ອຍຈັ່ງເມືອພີ່ນ້ອງເອີຍ. ໂດຍ. ມາ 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 ມື້ອື່ນເຮົາຊິມາດຳເນີນການເຄຍພື້ນທີ່ໃຫ້ນ້ອງເພິ່ນ ແລ້ວກະຈັ່ງວ່າກັນ. ໂອ້ຍເນາະ ມີທີ່ໃໝ່ແລ້ວກະຍັງຢາກມີບັນຫາຢູ່ ເຮັດຈັ່ງໃດອີ່ຫຼ້າເອີຍ. ມາຢູ່ນຳອ້າຍປະ ຢູ່ສະຫວັນພຸ້ນປະ. ໄປ ມືເປັນລູກອ້າຍຊະໄປ. ຮຽບຮ້ອຍ. ນີ້ໆ ຕົ້ນນີ້ນະ ມາພີ້. ໂຕນີ້ນະ ມັນຊິລົງພີ້ ໂຕນີ້. ໂດຍ ລົງ ໂຕນີ້ນະ ຊິລົງທາງບ່າວຍາພຸ້ນ ໂຕນີ້. ພວກລົງມານີ້. ແມ່ນ. ທາງນີ້ບໍ່ຖືກ ບໍ່ຖືກ ກະຢ້ານຕົ້ນໄມ້ໂຕສູງ. ອັນນີ້ເຮົາເວົ້າເລື່ອງ ຢ້ານມັນຖືກ. ອັນນີ້ເຮົາເວົ້າເລື່ອງ ມັນ ເຮົາກະບໍ່ແນ່ນອນ ຫາກເປີເຊັນທີ່ຕົ້ນກາເຟຊິຖືກ ອັນມັນຊິລົງໄປຖືກນັ້ນ ເປີເຊັນຄືກັນ. ແຕ່ວ່າຖືກພີ້ບໍ່ເປັນຫຍັງເນາະ ບໍ່ເປັນຫຍັງ ທີ່ດິນອ້າຍລາວເດ້ໂຕນີ້. ແຕ່ວ່າເປີເຊັນທີ່ຖືກນັ້ນແມ່ນຕົ້ນນັ້ນຊິຖືກ ຖືກກໍບໍ່ຫຼາຍ ຖືກພໍດີແປະລົງເທົ່ານັ້ນຫັ້ນຄື ຕົ້ນດຽວນະຊິຖືກນີ້ ຕົ້ນດຽວຊິຟາດລົງຫັ້ນ. ແມ່ນ. ໂດຍ. ຕົ້ນດຽວເທົ່ານັ້ນແຫຼະ. ເຜີໆ ບໍ່ດີເອີຍ ບໍ່ຖືກຊ້ຳ ບໍ່ຖືກຊ້ຳ ລົງໄປຫັ້ນຈົບຊ້ຳ ບໍ່ຖືກຊ້ຳ ກະເຜີນະ. ມີແຕ່ຖາມອັນນັ້ນ ທາງຊ່າງເພິ່ນມື້ອື່ນຊິເຄຍລະອຽດຮຽບຮ້ອຍ ຖ້າວ່າໄວກະຄື ເຜີໆ ນີ້ມັນຊິລົງ ໄວກະເບິ່ງກ່ອນ ມັນຊິລົງໄປຮ່ອມນັ້ນນີ້ວ່າດິ ຮ່ອມກົກນະ. ແມ່ນໆ ລົງໄປພຸ້ນກໍມີຕິ. ມັນຢາກເອັນໆໄປພຸ້ນຢູ່ເດ້ເນາະ. ແມ່ນ. ເອັນເດ້. ເອີ ເອັນໄປຢູ່. ແຕ່ເຮົາເວົ້າເລື່ອງຄວາມຂີ້ຮ້າຍ ຢ້ານມັນບໍ່ຄືຕາມເຮົາເປົ້າລົງເນາະ. ແມ່ນໆໆ ສ່ຽງນະ 50-50 ງານນີ້. ເຮົາຢ້ານແມ່ນບໍ່? ແມ່ນ ເຮົາກໍຢ້ານເປັນໂທດເພິ່ນອີກບັດນີ້. ງົບບໍ່ມີແລ້ວ. ເຮົາເວົ້າເລື່ອງຕາມເປົ້າ. ເວົ້າໃນເມື່ອເພິ່ນບໍ່ອະນຸຍາດ ເພິ່ນຮຽກຮ້ອງເທົ່າໃດກໍໄດ້ເດ້ບັດນີ້ ຕາຍແຕ່ເຮົາເດ້ບັດນີ້. ສົມມຸດ 5-6 ລ້ານນີ້ມີຢູ່ໃສບັດ? ນ້ອງສາລີນະມາເສຍຫຍ້າໃຫ້ລາວແຕ່ລະເດືອນແຕ່ລະປີ. ເຈົ້າກໍເຮັດຢູ່ແມ່ນຕິ? ຄັດໄປ. ໂດຍ. ຄັດດອກເອົານະ ບໍ່ແລ້ວກໍໄດ້. ພັນເນາະ ມື້ໜຶ່ງ 60 ພັນ ວ່າຈັກປີ ເສຍຫຍ້າໃຫ້ເພິ່ນແຕ່ລະເດືອນ. ຍາກ ເປັນທີ່ຖືກນີ້ກໍບໍ່ປານໃດຫາກ ຄວາມໝາຍຍັງມັນຖືກເທົ່ານັ້ນ. ໄປ ໄປ ຂຶ້ນເທິງໄປ ມາຊິຄ່ຳ ແມງກະເດ ພີ່ນ້ອງເອີຍເນາະ. ບ້ານເອີ້ນ ແມງກະເດ ບ້ານເອີ້ນຫຍັງ? ອາເວ ອາເວ. ແມງອາເວ. ໂດຍ. ອາເວ ແມງກະເດ ມັນກໍຄືກັນເດ້. ອາເວ. ອາເວ ອາເວ. ເປັນໄຂ້ບໍ່ນະ? ໂດຍ. ໂອ້ຍ ສັດເນາະ. ຊ່ວງນີ້ຝົນຕົກ. ວ່າຊິເອົາຢາໃຫ້ວານນີ້ກໍບໍ່ໄດ້ໃຫ້ຊ້ຳ ນ້ອງເພິ່ນໄປອາບນ້ຳກ່ອນ. ເຮົາຊິມາເຄຍໂຕນີ້ບືນນີ້. ບາດນີ້ແຫຼະ ບິນບັນໆ ນີ້ ພີ່ນ້ອງເອີຍ. ໄດ້ໂຕນີ້ໄປເຮັດພື້ນ. ບໍ່ດອກ ອັນນີ້ບໍ່ຍາກດອກອັນນີ້. ຖ້າວ່າ ເພາະວ່າເຮົາຊິປຸກອະ ຈັ່ງໃດແທັກເຕີເພິ່ນກໍຕ້ອງມາຢູ່ແລ້ວ. ຈະເອົາອອກໂຕນີ້ ນີ້. ອັນແທັກເຕີ ຄຸຍເລີຍ ຄຸຍແລ້ວ ປີກໄມ້ນີ້ ບໍ່ຍາກດອກ ປີກໄມ້ເດ້. ຕໍ່ໂຕນີ້ນີ້ກໍຕ້ອງໄດ້ ອອກບໍ່ໄດ້ ຕ້ອງໄດ້ຫາແນວເຜົາແນວຫຍັງອັນນີ້ ໂຄດອອກນີ້ ຕຽມເຄຍໂລດເດ້ນີ້ ໂຕນີ້ພີ່ນ້ອງ. ເຜົາ ເຜົາ ຫຼຸດບໍ່ໄດ້ດອກ. ບໍ່ໄດ້ ບໍ່ໄດ້. ວ່າຊຸກເພິ່ນວ່າ ຊ່າງຄິດແທ້ນີ້. ເຜົາ ຍັງແຕ່ເຜົາແຫຼະ. ລອງເບິ່ງດູຫາ ລອງເບິ່ງດູຍາວ ສາລີ ເອົາ ລອງພາກັນຊຸກເບິ່ງດູນາງ. ເພິ່ນຊິວ່າເຮົາ ອາຈານຫຍັງກໍຢ່າດອກ ຊຸກໂລດ ເອົາ ຊຸກໂລດ ເອົາ ເອົາ ໜຶ່ງ ສອງ ເຮີ້ຍ. ຄືຊິເຄຍຕົວນີ້ແຫຼະພີ່ນ້ອງເອີຍ. ຕົວນີ້ກໍ ຕົວນີ້ມັນ ອັນນີ້ກໍຍັງຢູ່ເດ້ນີ້. ໂດຍ ຈັ່ງໃດ ຢ້ານມັນ ຢ່າໄປໃກ້ຫຼາຍໃດ໋. ຢ້ານອັນຕະລາຍ. ຢ່າໄປໃກ້ຫຼາຍໃດ໋ ຕົວນີ້ກໍອັນຕະລາຍຢູ່ເດ້ນີ້. ພີ່ນ້ອງເອີຍເນາະ ຍາກໆຢູ່. ແມ່ນຕັດເຫຼັກອັດຕະປັກ ມີແຕ່ໃຫ້ເພິ່ນມານີ້ກໍ ຕົວນີ້ນີ້ຄັນຊິເຮັດໄມ້ກໍໄດ້ຫຼາຍເຕີບແລ້ວນີ້ ໄມ້ຕົວນີ້ກໍນີ້ ເປັນເສົາກໍຍັງໄດ້ໄປຈັກນີ້ບໍ່? ແຕ່ວ່າມັນຢາກວືກທາງກາງເນາະ ມັນຢາກໂກນໆ ບາງຊົງ ເຮັດໄມ້ເສັ້ນແລ້ວໄດ້ຢູ່ ໄມ້ເສັ້ນຫະ ນຳບ່າວນົງຫະ ຂາຍຕັ້ງ 100 ອີ່ຫຼີນີ້ ຂຶ້ນໄປຢຽບເບິ່ງແດ່ ທ້າທາຍອີ່ຫຼີນີ້. ບໍ່ຫຼຸດດອກ ແຕ່ໄຕ່ຂຶ້ນນີ້ຍັງບໍ່ຫຼຸດ. ເປັນຫຍັງ? ຕົວນີ້ນະ ລົງພີ້ ຕົວນີ້ພີ່ນ້ອງ ໄມ້ຕົວນີ້ ນີ້ ຄືລົງພີ້ຢູ່ແລ້ວ ມັນເອນຢູ່ພີ້ເດ້. ແຕ່ວ່າໝໍນີ້ອີກຄ່ຳເນາະ ກໍຕ້ອງຕັດຕົວນີ້ກ່ອນອີກນີ້ບໍ່? ບໍ່ ບໍ່ ຊິໄປຕັດຕົວໃດ? ໄປຕັດຕົວນັ້ນເລີຍບໍ່? ມີແຕ່ເຄຍຕັດຕົວນັ້ນເລີຍ ໂຄ່ນຕົວນັ້ນເລີຍ. ແມ່ນ. ຄັນວ່າເຮົາຕັດແຕ່ຕົວນີ້ກໍໄດ້ ກໍຕັດແຕ່ຕົວນີ້ເນາະ. ໂດຍ. ຕົວນັ້ນ ຕົວມັນກະວ່າມັນສ່ຽງ ເຮົາບໍ່ຕັດແມ່ນບໍ່? ຕົວນັ້ນຈັ່ງໄປພຸ້ນນະ ເບົາຫຼີ. ຢ້ານລົງ. ເບິ່ງມື້ອື່ນເນາະ. ສົມມຸດວ່າມາມື້ອື່ນລະໃຫ້ລາວເຄຍແຫຼະ ສົມມຸດວ່າ ຄັນວ່າກະຈັ່ງໃດຈັ່ງໃດ ຕົວນີ້ມັນບໍ່ຖືກຂອງເພິ່ນ ລະເຮົາຕັດຕົວນີ້. ໂດຍ. ນີ້ຕັດຕົວນີ້ລົງ ແຕ່ສະເພາະຕົ້ນດຽວນີ້ລະຢ່າ. ພາລະກິດໃຫຍ່ເຮົາໄດ້. ພາລະກິດໃຫຍ່. ແຕ່ສ່ຽງຫັ້ນແຫຼະ. ສ່ຽງນີ້ໃຫຍ່ແມ່ນບໍ່? ແຕ່ວ່າມີຫຍັງກໍເບິ່ງກັນເດ້. ໃຫ້ແຕ່ໝອກເດ້. ຕີນປັນກັນ. ແຕ່ວ່າກໍເຈົ້າແຫຼະຢູ່ໃກ້ຂ້ອຍ ມີຂ້ອຍກໍເພັ່ນແລ້ວ ເມືອສະຫວັນພຸ້ນແຫຼະຂ້ອຍ. ເຈົ້າຕາມບໍ່ທັນດອກ. ຕໍ່ໄປຕໍ່ມັນບໍ່? ເຈົ້າຢູ່ໃກ້ ກະເບິ່ງກ່ອນພີ່ນ້ອງ ຖ້າວ່າມັນບໍ່ເປັນຕາກໍບໍ່ສ່ຽງແຫຼະ ອັນຕະລາຍເນາະ ມັນບໍ່ມີຫຍັງ. ຖ້າບໍ່ມີເງິນ ຄຸ້ມຄ່າເລີຍ ຄັນເຮົາຊິກະເທີນລົ້ມລົງແຫຼະ. ອັນໃດສ່ຽງ ອັນໃດເສຍເງິນ ຈັກອັນໃດສ່ຽງ. ແມ່ນ ຄັນວ່າເຮົາມີເງິນຜູ້ໃຫຍ່ຊ່ອຍນ້ອງເພິ່ນ ກໍແມ່ນເຮົາຊື້ເອົາດີກວ່າ. ໄມ້ນີ້ ທີ່ແທ້ເຮົານີ້ບໍ່ຢາກເລື່ອຍພີ່ນ້ອງເອີຍເນາະ. ຊື້ເອົາດີກວ່າ. ຊື້ເອົາດີກວ່າ. ຖ້າວ່າມັນມີບັນຫາ ຢ້ານມັນມີບັນຫານະ. ຖ້າວ່າເຮົາຕັດເຮົາບັ້ນນີ້ ມີແຕ່ໄວ້ເນາະ ເອົາໄວ້ ຖ້າວ່າເພິ່ນມີງົບຫຍັງເພິ່ນກໍເລື່ອຍເນາະ. ແມ່ນ ແມ່ນ. ນັ້ນເຮັດກະຕູບ ລ້ຽງເປັດລ້ຽງໄກ່ກໍໄດ້ເພິ່ນ. ມີແຕ່ເຮົາມາເຄຍໂຕທີ່ມັນຍັງຢູ່ໃຫ້ອອກ ແລ້ວກໍ ໂດຍ. ເຄຍພື້ນທີ່ ມີງົບມີຫຍັງ ແລ້ວກໍມາແປງປັບໜ້າດິນຫຍັງໃຫ້ນ້ອງໄວ້ກ່ອນ. ມັນຮົກຫຼາຍ ຮົກແຮງພີ່ນ້ອງເອີຍ. ຖ້າວ່າ ນີ້ໝົດແລ້ວນີ້ ບັ້ນມື້ອື່ນໝົດເລີຍ. ແມ່ນ ຖ້າວ່າມັນມີເງິນມີທອງກໍຈັ່ງຫາຊື້ຫາຫຍັງ ໄມ້ເຮົາກໍໄດ້ຫຼາຍເຕີບແລ້ວເດ້. ໂດຍ. ເຮັດເອົາສ່ຳນັ້ນກ່ອນ ເຮັດຈັ່ງໃດຊະ. ແຕ່ໄມ້ແປ້ນເຮົາຈະຊື້ໃໝ່ ໄມ້ແປ້ນພີ່ນ້ອງເອີຍເນາະ. ແມ່ນ. ໄມ້ແປ້ນ. ແຕ່ວ່າຕົວນີ້ກໍ ຄັນເຮົາປຸກເຮືອນໄປກໍມັນບໍ່ຫັກທັບເຮືອນເຮົາດອກ ມັນຢູ່ແຕ່ມັນ. ແມ່ນ ບໍ່ທັບ. ບໍ່ທັບດອກ ແຕ່ກໍຫວາດສຽວ ວ່າກໍສຽວຢູ່. ສຽວເດ້. ເທບບໍ່ທັບ. ເຮົາປຸກ ເຮົາປຸກຢູ່ເທິງ ນີ້ເດ້ ດິນເດ້ ບໍ່ຍາກ. ຮະ ແຄ່ນີ້ເດ້. ຢູ່ໃສດິນນະ? ນີ້ແຄ່ນີ້ເດີ. ຄັນເຮັດເຮືອນກະວ່າຊິເຮັດໝ່ອງໃດ? ເຮັດນີ້ແຫຼະ. ຢູ່ໄດ້ບໍ່ ຫາຢູ່ບໍ່? ນີ້ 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 ນີ້ເດ້ ມານີ້ເດ້ ນີ້ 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 ພຸ້ນບໍ່? ນີ້ ມັນຮອດບໍ່ນີ້ນະ? ບໍ່ເດ້ ນີ້ ນີ້. ເອົາ ອັນຕີເຮົາຕີກວ້າງໆໄປ ບໍ່ແມ່ນບໍ່ນີ້? ບໍ່ແມ່ນເດ້ ທາງໄປຊື່ເດ້. ອັນນັ້ນດິນເພິ່ນນະ. ໂດຍ. ຄ່ານີ້ບໍ່ ຫຼັກອັນກະເດນີ້ບໍ່? ນີ້ ນີ້ແຫຼະ ນີ້ ນີ້. ແມ່ນບໍ່ນາງສາລີ? ໂອ້ຍ ລະເພິ່ນປັກໄວ້. ນີ້ແຫຼະ ອັນກົງໄມ້ບໍ່ດີ ມີຊື່ຊີນາ ທີ່ປຸກນີ້ເນາະ. ມານີ້ເລີຍຕິ. ໂດຍ ແຕ່ໄປພຸ້ນບໍ່? ໂດຍ. ບໍ່ທັບດອກ. ນີ້ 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 ແງກນີ້ ປູກຂ້າງໝູນະວ່າ. ຂ້າງໝູບໍ່? ໂດຍ. ຕົວນີ້ເອົາອອກ ໝົດແລ້ວ. ແລ້ວໄປຕໍ່ກັບດິນຂອງປ້ານັ້ນບໍ່? ໂດຍ. ຕໍ່ກັນເລີຍບໍ່? ຕິດກັນເລີຍບໍ່? ບໍ່ນະ. ຕິດເລີຍ. ຕິດ. ຕໍ່ກັບດິນຂອງສວນກາເຟລາວຫັ້ນເລີຍອັນນີ້. ໂດຍ ໂດຍ. ພໍແລ້ວຊະເນາະ. ເອົາວ່າງ່າຍໆ ດິນຢູ່ນີ້ ອັນໄມ້ນີ້ເປັນຂອງນ້ອງສາລີເບິດເລີຍນະອັນນີ້. ໂດຍ. ແມ່ນເບິດເລີຍອັນນີ້. ໂອ້ຍ ພີ່ນ້ອງເນາະ. ມີແຕ່ຫາບ່າວນົງແດ່ໜ້ອຍໜຶ່ງເດີ. ໂອເຄ. ມາ ເພາະວ່າຊິເມືອ ໄປນັ່ງຫາໝ່ອງນັ່ງກ່ອນ. ມານັ່ງນີ້ກ່ອນບ່າວຍາວ. ມາພີ້ນະ ຊິມານັ່ງນຳກັນພີ້. ກໍບໍ່ໄດ້ມີຫຍັງດອກ ກໍມາ ມັນມີແຕ່ຍ່າງຫ້ວນໄປຫ້ວນມາຢູ່ຫັ້ນນະ ກໍນັ່ງສະຫງົບສະຫງຽມແດ່ໜ້ອຍໜຶ່ງ ກໍນັ່ງນຳກັນນະ ອັບເດດຊື່ເນາະ. ກໍມາອັບເດດ ອາລົມບໍ່? ແມ່ນ. ແຕ່ວ່າເປີເຊັນວ່າເຮົາປຸກເຮືອນປຸກຊານກໍບໍ່ທັບລະເຮືອນ. ອັນເຮົານັ່ງຢູ່ນີ້ບໍ່ໄດ້ແມ່ນດິນນ້ອງສາລີອັນນີ້. ສ່ຽງຫຍັງ? ສ່ຽງຟ້າຜ່າ. ກໍແມ່ນ ຕົ້ນໄມ້ຫຼາຍກໍອັນຕະລາຍຕົວນັ້ນແຫຼະ. ສ່ຽງໄຟຟ້າ. ຕົ້ນໄມ້ໃຫຍ່ຫຼາຍເດ້. ອັນຕະລາຍຢູ່ ກໍບາບ ອັນດິນນ້ອງນະ ຢູ່ພຸ້ນນະ ເຢື້ອງຕິດກັບຕົວພຸ້ນນະ ພີ່ນ້ອງ. ໂດຍ ຍາກເນາະ ແລ່ນໄປນັ້ນນະ ບັດນີ້ແລ່ນໄປ. ຍາກເຮືອນເຈົ້ານີ້ເນາະ. ໂດຍ. ໜຶ່ງຍັງອັນໜຶ່ງ. ບໍ່ ບັນຫາມີໄວ້ໃຫ້ແກ້ເນາະ. ແມ່ນ. ມັນບໍ່ມີຫຍັງລາບລື່ນໄປເສຍທຸກຢ່າງດອກ ພີ່ນ້ອງ. ມີແຕ່ເງິນນຳບ່າວຍາວຫັ້ນ ມີເທົ່າໃດເກາະ ມີ 2 ລ້ານບໍ່ ເຈົ້າເວົ້າ? ເວົ້າກັນຕົງໆໂລດເດ້ພີ່ນ້ອງ ຕົງໄປຕົງມາ. ໃຊ້ໄດ້ມີຢູ່ 2 ລ້ານ ທີ່ໃຊ້ໄດ້ຕອນນີ້ນະ. ມີຢູ່ 2 ລ້ານກີບ. ແມ່ນ ພີ່ນ້ອງເນາະ ມີເທົ່ານັ້ນ ນຳບ່າວນົງກໍບໍ່ມີເບິດແລ້ວເນາະ. ຍັງຢູ່ 100,000 ມື້ນັ້ນເດ້ ໄປຈ້າງ 150,000 ຈ້າງລົດໄຖເພິ່ນ ບໍ່ແມ່ນຈ້າງດອກ ຫາເພິ່ນ ຂໍແຮງງານເພິ່ນ. ຂົນໄມ້ບໍ່? ໂດຍ. ເຕີມນ້ຳມັນໃຫ້ເພິ່ນເບິດແຫຼະ. ໂດຍ ເຈັບກໍບໍ່ເຈັບອີກຕື່ມ. ກະບາບເດ້ ເຮັດຈັ່ງໃດ? ບໍ່ມີ ໝົດສູ້ໂຊຍເດ້. ໂອ້ ກະບາບ ສົງສານນ້ອງເພິ່ນຢູ່ ບໍ່ເລີຍເຮັດຈັ່ງໃດ? ເງິນ 1,000 ບໍ່ຕຽງໃຫ້ເດ້ ມອບໃຫ້. ມັນກໍບໍ່ໄປບໍ່ມາຢູ່ ມັນຈັກເປັນແນວໃດ ມັນຄືຢາກບໍ່ຢາກມີບັນຫາໄປເບິດ ອີ່ຫຍັງກະ ຕິດຂັດເບິດ. ແມ່ນ ມັນຄືວ່າຢາກມີບັນຫາໜ້ອຍໜຶ່ງຢູ່ ບໍ່ໜ້ອຍ ຫຼາຍເຕີບແຫຼະ. ກໍຫຼາຍແລ້ວ. ວ່າໂຊກດີ ແຕ່ວ່າມັນກໍຢາກມີບັນຫາ ຄືມັນຊີ້ແຫຼະນະ ມັນຢາກມາແຍກ ໂຊກດີວ່າເຮົາໄດ້ ເຮົາຊື້ດິນໄດ້ໄມ້ພ້ອມຫັ້ນນະ ແຕ່ມັນກໍຍັງຢາກວ່າມີບັນຫາຢູ່ ບໍ່ແມ່ນອັນໜຶ່ງກໍອັນໜຶ່ງຫັ້ນນະ. ກໍຢ່າລະ ຊິພະຍາຍາມເນາະພີ່ນ້ອງເນາະ ກໍມີແຕ່ເງິນນຳບ່າວຍາວ ກໍຊິໄວ້ເຄຍພື້ນທີ່ໂຕທີ່ມັນຮົກເຮື້ອຢູ່ນີ້ ແລ້ວກໍຖ້າມີແນວໃດຕໍ່ແນວໃດຕື່ມ ເຮົາກໍຊິມາເຄຍ ມາປັບດິນປັບຫຍັງໃຫ້ນ້ອງເພິ່ນ ໂຄ່ນຕົ້ນໄມ້ ມາເຜົາ ມາຄຸມ ມາຫຍັງໃຫ້ມັນແປນ. ໂຕຄຸມໂຕຫຍັງມາຫຍັງເນາະ ແລ້ວນ້ອງເພິ່ນມາເຮັດຄືກັນນີ້ນະ ໂຕຈູໄຟ ໃຫ້ມາເຜົາດ້ວຍກັບພໍ່ຕູ້ນີ້ ເຜົາອອກນີ້. ເຫັນບໍ່ ບັດ ພວກອ້າຍບັ້ນໆໄວ້ຮຽບຮ້ອຍ ເຈົ້າກໍເຜົາ ຈູດເດີ. ໂດຍ. ແຕ່ອະນາໄມໄດ້ເບິ່ງໄດ້ໄຟໄດ້. ໂອ້ຍ ມາໃຫ້ຈູດບາດດຽວເດ້. ໃຫ້ຮ້ອນເປັນໜ້າຝົນຢູ່ ໜ້າຝົນ. ກະບາບ ໂອ້ຍ. ມັນສະໄໝຊ່ວງໃບໄມ້ຫຼົ່ນນະ ແທ້ໆ. ໂດຍ. ພີ່ນ້ອງເອີຍ ອີຫຼ້າອຸກໃຈບໍ່ນາງຄູ່ມື້ນີ້? ບໍ່ໄດ້ຄິດຫຍັງຫຼາຍບໍ່ ຫຼືວ່າຈັ່ງໃດ? ເວົ້າຄວາມຈິງ. ອຸກ. ອຸກແບບໃດ? ກໍແບບວ່າມີບັນຫາຫຼາຍໃນນີ້ໃນນັ້ນ ເລື່ອງ ເລື່ອງຊັ້ນນະເນາະ. ໂດຍ. ແຕ່ເລື່ອງ ໄມ້ແປ້ນໄມ້ເສັ້ນນີ້ ຖ້າມາມີຄົນເຮັດເປັນນີ້ ເຮັດເກົ້າອີ້ໄວ້ນັ່ງ. ໃຫ້ໂຕະເຮັດຫຍັງ ໂຕະເຮັດຕັ່ງ ມັນສາລະພັດເດ້ ປະໂຫຍດເດ້ໄມ້ ໄມ້ແປ້ນ. ແມ່ນ. ເຮັດໂຕະນັ່ງ ເປັນນັ່ງຊົມຜູ້ບ່າວ ຫຼືວ່າໃຜມາກາຍມາ ຫົວ. ກໍມີແຕ່ແນວນັ້ນເດີພີ່ນ້ອງ ມັນມືດແລ້ວ ມືດລົງຊິບໍ່ເຫັນຮອດນີ້ແລ້ວບັດນີ້ ເລີ່ມມືດລົງ ມືດລົງແລ້ວ ກໍມີແຕ່ມາອັບເດດຫັ້ນແຫຼະ ເພີ່ມເຕີມ ເພີ່ມຕື່ມ ອີຫຼ້າສາລີເພິ່ນ. ໂດຍ. ໃຫ້ພີ່ໃຫ້ນ້ອງເພີ່ມເຕີມ ຟັງເພີ່ມເຕີມເນາະ. ຕອນນີ້ເຮົາຍັງຢູ່ໃນລະຫວ່າງຊິຫາວິທີເອົາໄມ້ລົງວ່າຊິເຮັດຈັ່ງໃດ ຍາກແລະລຳບາກແຫຼະ ເງິນກໍມີບໍ່ຫຼາຍ ເງິນຊ່ອຍນ້ອງເພິ່ນກໍໄດ້ ມີແຕ່ນຳບ່າວຍາວເທົ່ານັ້ນ 2 ລ້ານກໍປະມານ 2,000 ກວ່າບາດບໍ່ 3,000 ບໍ່ ເອີຍ 3,000 ກວ່າບາດ 3,000 ກວ່າປະມານ ໄດ້ດອກ. ພໍໄດ້ແຕ່ເຕີມນ້ຳມັນ ແລ້ວກໍໃຫ້ນ້ຳຈິດນ້ຳໃຈຊ່າງລາວມາບືນນີ້ແຫຼະ ຈັ່ງວ່າກັນ ແນວໃດກໍໄດ້. ໄປຊະ ເມືອ ເມືອ ທາງນີ້ແຫຼະ ເບິ່ງລາດລາວພີ່ນ້ອງເນາະ. ເມື່ອຍ ເປາະຈຸໄນ ໄປ ເປາະຈຸໄນອາຈູ ຈຸດົງ. ໂດຍ. ໂດຍ. ຈັກບໍ່ຈຸດົງ ບໍ່ ໂຈບໍ່ ມາ ເອົາເມືອ ເຕະໄມ້ໄດ້ນາງເອີຍ. ໂດຍ. ໂອ້ ໄດ້ສອງຄົນກິນ. ໂອ້ ລະມາໃຊ້ຄ່ຳມືດແທ້ ມັນຈະສວນບໍ່? ໂຕບໍ່ຢ້ານເນາະຍາຍເນາະ ໂນ້ນມືດຊະ. ບໍ່ຢ້ານເນາະ. ມາແຕ່ໃສຍາຍ? ມາແຕ່ໄຮ່ ໂອ້ ບໍ່ຢ້ານບໍ່? ຢ້ານບໍ່ຊະ? ມັນດຸ ຄົນມັນດຸ ໂອ້ ແລ້ວ ປ່າເດ້ພີ່ນ້ອງເອີຍ ທາງນັ້ນກະບໍ່ເຄີຍເຂົ້າໄປຈັກເທື່ອ ໂຕ ເຂົ້າໄປເຮັດໄຮ່ເປັນນາຄົນບໍ່? ບໍ່ມີເຮືອນບໍ່? ບໍ່ມີເດ້ ບໍ່ເນາະ ໂດຍ ມີແຕ່ໄຮ່ແຕ່ນາ ໂດຍ ມີແຕ່ໄຮ່ແຕ່ນາແຕ່ສວນ ໝ່ອງເພິ່ນໄປຫາໜໍ່ໄມ້ ໜໍ່ມັນຢູ່ໃສຊັ້ນນະ? ແຖວນ້ຳ ມັນມີບໍ່ໜໍ່ໄມ້ແຖວນີ້? ແຖວນ້ຳ ມີ ນ້ຳພຸ້ນ ໂດຍ ມີແລ້ວບໍ່ດຽວນີ້? ຍັງ ຍັງບໍ່ທັນມີ ຮອດເດືອນ 7 ເດືອນ 8 ຕົວນີ້ ແມ່ຕູ້ ດຽວຊິເມືອຫາເຄື່ອງນຳລົດໃຫ້ອີ່ຫຼ້າກ່ອນ ເຈົ້າໄດ້ໂຄມແລ້ວບໍ່? ຍັງ ເບິດແລ້ວບໍ່ຈັກດອກ ໃຫ້ນ້ອງຫານວ່າ ໃຊ້ໄດ້ຢູ່ບໍ່ນະ? ໄດ້ ໄດ້ ໂອ້ ຂອບກິນ ນ້ອງສາລີເພິ່ນຊິບໍ່ຍັງໃຫ້ຊ້ຳແລ້ວບໍ່ຊົງ ຂໍມາລົດມາໄທ ຂໍມາລົດມາໄທ ຫຍັງກໍ ບໍ່ຂຽດ ເປັນໄຕຢູ່ບໍ່? ໄຕຂຽດບໍ່? ໂດຍ ໂອ້ ມີຮອດກົບຮອດຂຽດນະ ແຖວເບິ່ງສູ່ ມີ ແຖວນາ ມີ ດຽວຍາຍ ມີເບິດ ຍາຍ ຍາຍ ນີ້ຊິເອົານີ້ໃຫ້ນີ້ ເອີ ຊິເອົານີ້ໃຫ້ ຈອດກ່ອນ ລາວກໍພ້າວຂະໜາດນັ້ນ ແລ້ວລາວກໍຢ້ານສຽວສັນຫຼັງໄດ໋ລາວອະ ຈັກມາແຕ່ໃສລາວອະ ວາບວາບຢູ່ ຈັກຊູມາແຕ່ໃສລາວອະ ປາແດກ ປາແດກ ຂອບໃຈ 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 ປາແດກເອື້ອຍພອນທິບ ໄປໂລດ ຢ່າພາວເມືອ ຢ່າພາວ ຢ່າພາວ ແປັບໜຶ່ງ ແປັບໜຶ່ງ ໄມ່ໄດ້ ໃຈເຢັນ ໃຈເຢັນ ບໍ່ໄດ້ຄິດເງິນນຳ ໃຫ້ຟຣີ ໃຫ້ຟຣີ ໃຈເຢັນ ເຫັນວ່າໃຫຍ່ ປາຊາມ ໃຫຍ່ຊອຍປາຊາມ ຄຸຍກັນ ໂອ້ໂຫ ເຈັບໄງ ກັບອັນນີ້ມີສະບູ ມີແຟັບ ມີກັບໄຟເດີ ນີ້ເດີ ນີ້ບໍ່ຍາສາທິດລາວເບິ່ງຢູ່ນີ້ ໂອ້ ລາວກໍຈັກຢູ່ດອກວ່າ ປຽກ ບໍ່ ມັນປຽກ ປຽກຊ່ຳເນາະ ໃຫ້ມັນແຫ້ງກ່ອນ ຈັກບໍ່ນີ້? ບໍ່ ບໍ່ເຄີຍໃສ່ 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 ໃສ່ແນວໃດ? ມັນປຽກ ບໍ່ດີບໍ່ ງານເດັກ ເອັມບາເຮ ມັນສະອາດເປັນເດັກຕົຍ ນີ້ເດ້ ນີ້ເດ້ ນີ້ ຊິດໆ ມັນເປັນໄຟເດ້ ເອົາແຫ້ງກ່ອນ ອັນນີ້ຖູຢູ່ບໍ່ແຂ້ວນີ້? ຖູ ຖູຢູ່ບໍ່? ໂອ້ ສະບູ ມີສະບູ ມີ ຂອບໃຈເດີລູກເອີຍ ຫົວທັງຮັກທັງແພງ ຫອມ ສະໄລ ອີຫຍັງກໍມີຢູ່ນະຮະ ຮູ້ຈັກຢູ່ ມາ ມີເນາະ ແປັບໜຶ່ງ ແປັບໜຶ່ງ ໄປເຈົ້າມື ແມ່ນຫຍັງເກາະ ຂອບໃຈ ນຳເລີຍເຂົ້າ ຍັງ ນີ້ ໃຫ້ແກງຫົວດັງຫຼາຍ ແກງຫົວ ຮະ ຂອບໃຈເດີລູກ ຂອບໃຈ ຂອບໃຈຫຼາຍໆ ບໍ່ເປັນຫຍັງ ບໍ່ເປັນຫຍັງເດີ ເອົາເມືອ ເອົາເມືອ ເມືອ ເມືອໃຊ້ ເມືອສອຍເດີ ປາແດກເມືອກິນ ຈຳແຈ່ວ ພ້າວລາວກໍໄດ້ ມັນມືດແຫຼະ ຢ້ານແລ້ວລາວວ່າ ຢູ່ເຫິງເກັບເງິນນຳພໍແຮງອີກ ໃຫ້ ໃຫ້ພີ່ເດີ ເບິ່ງກ່ອນ ນ້ອງສາລີຍັງບໍ່ໄດ້ໄດ້ເດ້ເນາະ ນາງເນາະ ອັນນີ້ເນາະ ໂດຍ ເຈົ້າຍັງບໍ່ໄດ້ໄດ້ເດ້ນະ ບ່າວບໍ່ທັນໄດ້ໃຫ້ ໄດ້ແຕ່ນ້ອງຫານວ່ານະ ໂດຍ ເຂົ້າໃຈ ໂອ້ ອັນນີ້ ເອົາໄວ້ໃສ່ໄປກ່ອນ ໂອ້ຍ ມືບໍ່ຍາວຄືບໍ່ຍາວແລ້ວ ເບິ່ງເດີ ມືຍາວໄດ້ ໄດ້ເນາະ ໄດ້ແຕ່ປາແດກນ້ອງເພິ່ນມື້ນີ້ ສະໄລ ນ້ຳປາ ສະໄລ ໂດຍ ເມືອ ເມືອລ້າງຈານ ນ້ຳປາ ຈັກແມ່ນນ້ຳປາຍີ່ຫໍ້ຫຍັງອັນນີ້ ຜະລິດປີ 2025 ໝົດປີ 2027 ປີນີ້ 2025 ເນາະ ໂອ້ ຍັງອີກຫຼາຍປີຢູ່ ເອົາໄວ້ໃຊ້ເດີ ມີຫຼາຍເດ້ກະສອບ ກະສອບອ້າຍຕຽງໄດ້ເອົາໃຫ້ນີ້ ຫວີ ໂດຍ ຫວີ ເມືອຫວີຜົມ ມັນກໍບໍ່ມີຫຍັງແລ້ວ ບໍ່ມີຫຍັງຫຼາຍແລ້ວ ນີ້ກໍໄດ້ ມີແຕ່ອັນ ອ້າຍ ອັນ ມື້ວານນີ້ກໍເອົາໃຫ້ເພິ່ນແລ້ວ ທາງອັນນັ້ນກໍໄດ້ ທາງມີກໍເບິດເທົ່ານີ້. ໂດຍ. ເອົາມາໃຫ້ນ້ອງຕື່ມ ໄຟໂຄມໄຟຫຍັງມັນກໍເບິດແຫຼະ. ໂດຍ. ເອົາລະ ຄືມ່ວນແທ້ເອີຍ ທາງແລ້ວຈ້ອຍເລີຍ ແນມໆໆໆຢູ່. ນີ້ ເອີຍ ນີ້ ໄປ ເອົານາງນີ້ ເມືອຕື່ມໃຫ້ເຈົ້າເດີ. ໂດຍ. ບໍ່ມີຫຍັງຝາກເດີ. ໂດຍ. ເອົາເມືອຕື່ມ ຂອບໃຈຫຼາຍໆ. ໂດຍ. ມາແບ່ງກັນກິນເດີ. ໂດຍ. ໄປ ໂອເຄ ແນວໃດກໍມື້ອື່ນເຈີກັນເດີນາງເດີ. ໂດຍ. ໂອເຄ. ເດີນທາງປອດໄພເດີ. ໂດຍ ເດີນທາງປອດໄພ. ໂອເຄ ສະບາຍດີກ່ອນ ສະບາຍດີພີ່ນ້ອງກ່ອນ. ໂດຍ ສະບາຍດີເບິດສຸຂຸສຸຄົນເດີ. ໂດຍ ສະບາຍດີເດີເບິດສຸຂຸສຸຄົນ. ໂອເຄ ໄປນະ ໂອເຄ ບັດນີ້ອ້າຍຊິເມືອກ່ອນເດີ. ເດີນທາງປອດໄພ. ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍໆ. ໂອເຄ ໄປ. ອາລົມດີຕະຫຼອດ ເຫັນນ້ອງສາລີພີ່ນ້ອງ ມັນເປັນຢາກຫົວ. ໄປ ບ່າວລີຂໍໂຕເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຝາກເຄສນ້ອງເພິ່ນແດ່ ຕາກະບາບ ບໍ່ວ່າຊິເປັນນ້ອງຮານ ຫຼືວ່ານ້ອງສາລີ ເພິ່ນກໍເປັນຕາສົງສານເບິດທັງສອງຫັ້ນແຫຼະພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍ ໂອ້ຍ ພີ່ນ້ອງ ຊິເຮັດຈັ່ງໃດ ເຮົາກໍຊ່ອຍໄດ້ສ່ຳເຮົາຊ່ອຍຫັ້ນແຫຼະເນາະ. ໄປແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍ ຍາມຄ່ຳຍາມແລງພີ່ນ້ອງ. ບາຍບາຍເດີ ເຈີກັນ ໂດຍໆ.